ດຽວເຮົາຈະມາສອນວິທີການຕິດຕັ້ງເນາະ ງ່າຍໆເນາະ. ສຳລັບກ້ອງ Wi-Fi ເນາະ ເຮົາແກະຝາອອກ ແລ້ວຈະມີແຕ່ບ່ອນໃສ່ແມັມເນາະ ມີແຕ່ບ່ອນໃສ່ແມັມເນາະ ໃຫ້ເຮົາເຮັດຄືເກົ່າເນາະ ຍັດແມັມເຂົ້າໄປເນາະ ເນັກເຂົ້າໄປດັງແຕັບອັນໜຶ່ງ ໃຫ້ເຮົາໂຫຼດແອັບໂຕນີ້ມາເນາະ ໂຫຼດແອັບ V380 ນີ້ເນາະ ກົດເຂົ້າໄປ ແລ້ວກົດລົງທະບຽນ ແລ້ວກົດໃສ່ອັນນ່າ ມືຖືເນາະ ກົດໃສ່ມືຖືໂຕເທິງນີ້ເນາະ ແລ້ວກົດເລືອກພູມິພາກເອເຊຍເນາະ ໃສ່ເອເຊຍໂຕທີສອງ ແລ້ວກົດເລືອກອັນນ່າ ພູມິປະເທດເນາະ ໃຫ້ເບິ່ງ ໃຫ້ພິມໃສ່ລາວ ຫຼືເປັນພິມພາສາໄທກໍໄດ້ ລາວ ອັງກິດກໍໄດ້. ຫຼັງຈາກມັນເປັນ +85620 ເນາະ ໃຫ້ເຮົາໃສ່ເບີ WhatsApp ຂອງເຮົາເນາະ 96349366 ເຮົາຕ້ອງໃສ່ 20 ກ່ອນເນາະ ໃສ່ 20 ທາງໜ້າກ່ອນເນາະ ແລ້ວກົດຂັ້ນຕອນຕໍ່ໄປຕົງນີ້ ແລ້ວມັນຈະໃຫ້ໃສ່ຕົວເລກຕາມນີ້ເນາະ 56555655 ເນາະ ຕົວເລກຕາມນີ້ເນາະ ເພື່ອກວດສອບ ກວດສອບເຂົ້າໄປ. ໂອເຄ ສຳເລັດເນາະ ບາດນີ້ມັນຈະສົ່ງເບີມາທີ່ເບີ WhatsApp ຂອງເຮົາເນາະ ໃຫ້ເຮົາໃສ່ລະຫັດທີ່ມັນສົ່ງມາເບີ WhatsApp ຂອງເຮົາເນາະ ໃຫ້ເຮົາກົດໃສ່ 694855 ກົດຂັ້ນຕອນຕໍ່ໄປເນາະ ແລ້ວແມ່ນມັນຈະໃຫ້ເຮົາຕັ້ງລະຫັດຜ່ານເນາະ ເຮົາຈະໃສ່ຕົວໂຮມຕົວໃຫຍ່ເນາະ ໂຮມໃຫຍ່ຕົວໜຶ່ງ ລະຫັດ 1 2 3 4 5 ໂຮມ Confirm Password ໃສ່ອີກເທື່ອໜຶ່ງໃຫ້ມັນຄືກັນເນາະ 1 2 3 4 5 ກົດເບິ່ງຕານີ້ເນາະ ໃຫ້ມັນເຫັນລະຫັດເນາະ ສະແດງວ່າຜ່ານແລ້ວເນາະ ກົດ Confirm. ໂອເຄ ບາດນີ້ເຂົ້າສູ່ລະບົບໄດ້ເລີຍເນາະ ມັນວ່າລົງທະບຽນສຳເລັດແລ້ວ ກົດເຂົ້າສູ່ລະບົບໄດ້ເລີຍເນາະ ເຮົາກໍໃສ່ລະຫັດຕົວທີ່ເຮົາຕັ້ງກີ້ເນາະ ໂຮມ 1 2 3 4 5 ກັບເຂົ້າສູ່ລະບົບ. ໂອເຄເນາະ ເຕືອນພາຍຫຼັງ ສະແດງວ່າລົງທະບຽນສຳເລັດແລ້ວເນາະ ບາດນີ້ເຮົາຈະມາສຽບກ້ອງເນາະ ບາດນີ້ເນາະ ຕົວນີ້ແມ່ນກ້ອງໃສ່ຊິມເນາະ ຫຼັງຈາກເຮົາໃສ່ຊິມ ແລະ ໃສ່ແມັມແລ້ວເນາະ ເຮົາກໍມາສຽບໄຟເນາະ ຂັ້ນຕອນການຕິດຕັ້ງງ່າຍໆເນາະ. Mobile network connecting. Network connected. ຂັ້ນຕອນການຕິດຕັ້ງງ່າຍໆເນາະ ເຂົ້າມາທີ່ແອັບ ແລ້ວກົດໃສ່ຕົວນີ້ເນາະ ແລ້ວສະແກນເອົາຫົວກ້ອງຕົວນີ້ເນາະ ແລ້ວເພີ່ມກ້ອງເນາະ ຫົວກ້ອງຕົວນີ້ຈະມີ QR ເນາະ ເຮົາສະແກນເອົາ ຫຼັງຈາກສະແກນເອົາແລ້ວ ເພີ່ມກ້ອງ ກົດເພີ່ມກ້ອງ ແລ້ວກ້ອງມັນຈະທຳການເຊື່ອມຕໍ່ເນາະ ອັດຕະໂນມັດເລີຍ ສະແດງວ່າຕິດຕັ້ງໄດ້ແລ້ວເນາະ ກ້ອງ Wi-Fi ຄືກັນເນາະ ມາຮອດຂັ້ນຕອນນີ້ແມ່ນໃຫ້ເຮົາໃສ່ຊື່ເນາະ ຊື່ບ້ານ ຫຼືວ່າຈະພິມເອົາກໍໄດ້ເນາະ ເຮົາໃສ່ KK ແລ້ວກໍເບິ່ງອຸປະກອນເລີຍເນາະ ສະແດງວ່າຕິດຕັ້ງສຳເລັດແລ້ວເນາະ ງ່າຍໆເນາະ ສະແກນພຽງເທື່ອດຽວ ແມ່ນຕິດຕັ້ງໄດ້ເລີຍເນາະ ສຳລັບກ້ອງຕົວນີ້. ຫຼັງຈາກມັນເຂົ້າມາໜ້ານີ້ແລ້ວເນາະ ໃຫ້ເຮົາກົດຮັບຮູ້ເນາະ ຮັບຮູ້ແລ້ວກົດບັນທຶກຕົວນີ້ເນາະ ກົດບັນທຶກຊິວ່າ ແຕະໃສ່ໜ້າຈໍບາດໜຶ່ງ ມັນຂຶ້ນມາແບບນີ້ແລ້ວ ໃຫ້ເຮົາກົດໃສ່ຕົວນີ້ເນາະ ກົດໃສ່ຕົວນີ້ ໃຫ້ເບິ່ງເປັນພາບທີ່ແຈ້ງຂຶ້ນເນາະ ໂອເຄເນາະ ຕິດຕັ້ງແລ້ວ ສຳເລັດ.